ໃນຕອນຄ່ຳຂອງວັນທີ 27 ມີນາ 2025 ນີ້ ຢູ່ທີ່ໂຮງແຮມດອນຈັນພາເລດ, ທີ່ປຶກສາທູດຝ່າຍປ້ອງກັນຊາດແຫ່ງສາທາລະນະລັດສະຫະພາບມຽນມາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດງານລ້ຽງສະເຫຼີມສະຫຼອງວັນສ້າງຕັ້ງກອງທັບສາທາລະນະລັດສະຫະພາບມຽນມາຄົບຮອບ 80 ປີ ທີ 27 ມີນາ ປີ 1945 ຫາ 27 ມີນາ 2025 ໂດຍການເຂົ້າຮ່ວມຂອງທ່ານພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານພົນຕີ ປະສິດ ທ່ຽງທຳ ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາທີ່ປຶກສາທູດຝ່າຍປ້ອງກັນຊາດຕ່າງປະເທດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານພົນຈັດຕະວາ ຄິນ ມອງໂຊ ທີ່ປຶກສາທູດຝ່າຍປ້ອງກັນຊາດສາທາລະນະລັດສະຫະພາບມຽນມາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຂຶ້ນກ່າວສະແດງຄວາມຍິນດີຕ້ອນຮັບແຂກ, ພ້ອມທັງລາຍງານສະພາບການເຄື່ອນໄຫວຕ່າງໆຂອງກອງທັບມຽນມານັບແຕ່ອະດີດຈົນເຖິງປັດຈຸບັນ, ເຊິ່ງກອງທັບສາທາລະນະລັດສະຫະພາບມຽນມາແມ່ນກອງກຳລັງໜຶ່ງທີ່ມີບົດບາດທີ່ສຳຄັນທາງດ້ານການເມືອງຂອງປະເທດ ໃນການປົກປັກຮັກສາປະເທດຊາດ, ເວົ້າລວມເວົ້າສະເພາະແມ່ນຮັກສາໄດ້ມໍລະດົກວັດທະນະທຳ, ເສີມຂະຫຍາຍຮີດຄອງປະເພນີທີ່ເປັນມູນເຊື້ອໃນການຮັກສາກຽດສັກສີ ແລະ ສິດຂອງປະເທດຊາດ, ເຊື້ອຊາດ ແລະ ສາສະໜາ. ກອງທັບຍັງຍຶດໝັ້ນນະໂຍບາຍແຫ່ງຊາດສາມຂໍ້ທີ່ວ່າ ການບໍ່ແຕກແຍກຂອງສະຫະພາບ, ບໍ່ແບ່ງແຍກຄວາມສາມັກຄີແຫ່ງຊາດ ແລະ ການສືບຕໍ່ອະທິປະໄຕຂອງຕົນຕໍ່ການປະຕິບັດວຽກງານພາກພື້ນ ແລະ ໃນທົ່ວໂລກ. ພ້ອມນີ້ໄດ້ເອົາໃຈໃສ່ເຮັດໃຫ້ປະເທດຊາດມີຄວາມສະຫງົບປອດໄພ, ໂດຍສະເພາະແມ່ນການຮ່ວມມືພາຍໃນຊາດ ເພື່ອເຮັດໃຫ້ສັງຄົມດີຂຶ້ນ. ດ້ວຍເຫດນັ້ນ, ກອງທັບມຽນມາຈຶ່ງພະຍາຍາມສຸດຄວາມສາມາດເພື່ອຊຸກຍູ້ການເຕີບໂຕທາງດ້ານເສດຖະກິດສັງຄົມ, ໂດຍມີເປົ້າໝາຍສູງສຸດຄື ປັບປຸງຊີວິດການເປັນຢູ່ຂອງປະຊາຊົນ. ກອງທັບໄດ້ເຮັດວຽກຢ່າງບໍ່ຢຸດຢັ້ງດ້ວຍກຽດສັກສີ ແລະ ຄວາມຊື່ສັດທີ່ສຸດ ເພື່ອຮັບປະກັນຄວາມປອດໄພຂອງປະເທດຊາດ, ພ້ອມທັງໃຫ້ບຸລິມະສິດໃນການສະແຫວງຫາສັນຕິພາບທີ່ໝັ້ນຄົງຂອງທົ່ວປວງຊົນທັງຊາດ, ເພື່ອສ້າງສາປະເທດຊາດໃຫ້ມີສັນຕິພາບ ແລະ ວັດທະນະຖາວອນນັ້ນ, ກອງທັບໄດ້ພົວພັນຮ່ວມມືກັບສາກົນຢ່າງໝັ້ນຄົງ. ກອງທັບໄດ້ມີມາດຕະການທີ່ດີເພື່ອຮັດແໜ້ນສາຍພົວພັນທາງການທູດກັບບັນດາກອງທັບບ້ານໃກ້ຄຽງ ແລະ ໃນພາກພື້ນກໍຄືທົ່ວໂລກ.